5 ໂລ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍິງເນາະ. ແລະກະມື້ນີ້ກະບ່າວຍິງກະບໍ່ໄດ້ໄປໃສ ຍັງຢູ່ບ້ານເນາະ. ແລະກະມື້ນີ້ກະຂ້ອຍຊິພາທຸກຄົນໄປເບິ່ງ ເຮົາຊິໄປຊື້ຊີ້ນໝູປ່າເນາະ ເພາະວ່າມີເຮືອນຫຼັງໜຶ່ງທາງນັ້ນເນາະ ເຂົາເຈົ້າໄດ້ຊີ້ນໝູປ່າເນາະ. ກໍເລີຍຊິໄປຊື້ຊີ້ນໝູປ່ານີ້ແຫຼະ ເພື່ອຈະຄົວໄວ້ ຫຼືວ່າເຮັດໄວ້ຕ້ອນຮັບບຸນທີ່ຈະມາຮອດນີ້ເນາະ. ກະຍັງບໍ່ດົນ ປະມານຈັກອາທິດໜຶ່ງ ຫຼືວ່າບໍ່ຮອດອາທິດໜຶ່ງກໍມີ ອີງຕາມເຂົາຕົກລົງກັນເນາະ. ເຂົາຊິຈັດງານບຸນກິນເຂົ້າໃໝ່ນີ້ແຫຼະ ໃກ້ໆນີ້ແຫຼະ. ກໍເລີຍຄົນໃນໝູ່ບ້ານບ້ານເຮົານີ້ ເຂົາເຈົ້າກໍຕ້ອງໄດ້ຕຽມອາຫານການກິນເນາະ ເພື່ອຕ້ອນຮັບແຂກທີ່ຈະມາເນາະ. ຊ່ວງງານບຸນກໍຕ້ອງມີຊີ້ນອີ່ຫຍັງ ເຂົ້າປາອາຫານເພື່ອຈະລ້ຽງເຂົາ. ກໍເລີຍນີ້ແຫຼະ ຊ່ວງທີ່ເຂົາເຈົ້າໄດ້ຊີ້ນໝູປ່ານີ້ແຫຼະ ຍັງໃໝ່ໆ ຍັງສົດໆ ກໍເລີຍຊິໄປຊື້ເນາະ ແລ້ວກໍຊິມາເຮັດໄວ້ ທະນຸຖະໜອມໄວ້ ເພື່ອຈະລ້ຽງແຂກທີ່ຈະມາຮ່ວມບຸນຂອງເຮົາເນາະ. ໂອເຄ ບໍ່ໄລຍະຫ່າງ ແຕ່ທຸກຄົນໄປຕິດຕາມເບິ່ງເນາະ ເຮົາຊິໄປຊື້ເລີຍເນາະ ຊີ້ນໝູຂອງເຂົາເຈົ້າເນາະ. ແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວເລີຍ. ແລ້ວເຮົາຊິໄປເບິ່ງເລີຍພີ່ນ້ອງ. ພຸ້ນພີ່ນ້ອງ ເຮືອນຫຼັງນັ້ນ. ຊິມາຖ່າຍໃກ້ໆ ກະເດັກນ້ອຍຫຼາຍຢູ່ຫັ້ນ. ຖ່າຍປະມານນີ້ແຫຼະພີ່ນ້ອງເນາະ ຖ່າຍໃກ້ບໍ່ໄດ້ອີກ. ມັນກໍຈັກໜ້ອຍ ເຮົາຊິເອົາວ່າມັນເຫຼືອສ່ຳໃດ ຢ້ານບໍ່ພໍເນາະ ຊີ້ນໝູປ່າຂອງເຮົານີ້ມັນບໍ່ພໍ. ສ່ຳໃດພໍເຮົາກະແບ່ງກັນຊື້ສ່ຳນັ້ນເນາະ ເພາະວ່າຊ່ວງນີ້ນີ້ ໝູ່ບ້ານບ້ານເຮົານີ້ ແຕ່ລະຄອບຄົວນີ້ຕ້ອງການຊີ້ນຫຼາຍ ເພາະວ່າໃກ້ຊິຮອດບຸນເນາະ. ບໍ່ຮູ້ວ່າຊິໄດ້ບໍ່ ຈັກໜ້ອຍນີ້ໄດ້ໂລໜຶ່ງ 2 ໂລ. ເຈົ້າຂອງໝູເພິ່ນກຳລັງປາດເນາະ ປາດເປັນສ່ວນເປັນສ່ວນ ເພາະວ່າມີຄົນມາຈຳເງິນໄປແລ້ວເນາະ ສອງສາມຄອບຄົວແລ້ວ ໜ້າຈະບໍ່ພໍແລ້ວຈັກໜ້ອຍເນາະ. ສ່ຳໃດເຫຼືອເຮົາກໍເອົາສ່ຳນັ້ນພີ່ນ້ອງເນາະ. ອັນນີ້ກໍລຽບຮ້ອຍນີ້ ຊື້ ເອົາປັນກັນກໍໄດ້ປະມານນີ້ແຫຼະເນາະ. ໃນນີ້ນີ້ແມ່ນ 5 ໂລເນາະ ໂລ 60,000 ກີບເນາະ. ດຽວເຮົາຊິໄປປາດເລີຍຢູ່ເຮືອນ. ບາດນີ້ເຮົາຊິມາປາດເນາະ ເຮົາປາດອອກໜັງອອກກ່ອນເນາະ. ແລ້ວກະຫຼັງຈາກເຮົາປາດໜັງແລ້ວ ເຮົາກະຊິປາດຊີ້ນ ແລ້ວກະຕັດເປັນຕອນເປັນຕອນເລີຍຈັກໜ້ອຍ. ໜັງອັນນີ້ເຮົາຈະລອກອອກ ແລ້ວເຜົາ ເຜົາຂົນອອກອີກ. ຮຽບຮ້ອຍ ລອກໜັງ. ອັນນີ້ເມຍຈະເຜົາໜັງ. ສ່ວນເນື້ອມັນນີ້ເຮົາກະໄປທຳຄວາມສະອາດຮຽບຮ້ອຍເນາະ. ອັນນີ້ເຮົາຈະປາດເລີຍເນາະ. ໜັງນີ້ເມຍກຳລັງເຜົາ. ຕອນນີ້ກະຮຽບຮ້ອຍ ຂ້ອຍຕັດອອກນີ້. ອັນນີ້ແມ່ນກະດູກເນາະ ສ່ວນເນື້ອມັນເບິດເທົ່ານີ້ແຫຼະນີ້. ຂາໝູ 5 ໂລນີ້ ແລ້ວກະຫັ້ນແມ່ນໜັງ ເມຍກຳລັງເຜົາ. ໂຕນີ້ນີ້ເຮົາຊິຕັດເນາະ ຕັດເບິດແຫຼະຊຸມນີ້ເນາະພີ່ນ້ອງເນາະ ເພາະວ່າເຮົາຊິລາມໄວ້ຕ້ອນຮັບບຸນທີ່ຈະເຂົ້າມາເນາະພີ່ນ້ອງເນາະ. ເຮົາຊິຕັດເບິດເນາະ ກະດູກໂຕໃດໂຕຕັດບໍ່ເປັນເຮົາກະປະເນາະ. ບາດນີ້ເຮົາຈະເລີ່ມຕັດເປັນຕອນເລີຍເນາະ ຕັດເນື້ອ ຊອຍເນື້ອມາກ່ອນເນາະ ເປັນມາຕັດກະດູກນີ້ ໂຕໃດເຮົາຕັດໄດ້. ຈະຕັດຕອນປະມານນີ້ແຫຼະ ຊອຍເນື້ອມັນ. ບາດນີ້ເຮົາຊິມາຕັດກະດູກເນາະພີ່ນ້ອງເນາະ. ເຮົາຊອຍເນື້ອມັນກະຮຽບຮ້ອຍນະ. ໂຕນີ້ແມ່ນເຮົາຈະຍ່າງໄວ້ນີ້ ສອງໄມ້. ນີ້ແຫຼະ ໂຕເຮົາຊິລາມ ເຮົາຕັດກະດູກກະຮຽບຮ້ອຍ. ເຫຼືອແຕ່ກະດູກ ກະເພາະເມຍຍັງໄປທຳຄວາມສະອາດໜັງ ຫຼັງຈາກເມຍມາແລ້ວ ຈະຊິໄດ້ຕັດໜັງອີກເນາະ. ຕາກໄວ້ເລີຍແບບນີ້ແຫຼະ ຕາກບ່ອນຄວັນໄຟພີ່ນ້ອງ ບ່ອນດັງໄຟ. ນີ້ເຮົາຈະຊອຍໜັງອີກເນາະ. ຕອນນີ້ກະລຽບຮ້ອຍເນາະ ເຮົາຕັດໜັງ ແລ້ວກະມີທັງກະດູກທັງຊີ້ນເນາະ. ສ່ວນໂຕນີ້ນີ້ແມ່ນເຮົາຈະໄວ້ອາຫານແລງອີກນີ້ ເພາະວ່າເຮົາຍ່າງໄວ້ເຄິ່ງໜຶ່ງ ນີ້ ຍ່າງໄວ້. ໂຕນີ້ນີ້ແມ່ນເຮົາຊິລາມ ຈັກໜ້ອຍຈຶ່ງໄປຫາຕັດກະບັງເນາະ ກະບັງທີ່ເຮົາຈະລາມ. ບັກປາຈິກັບບຶດອງ ອັນນີ້ນັ້ນ. ຕອນນີ້ເຮົາກະຕັດກະບັງລຽບຮ້ອຍນີ້ແຫຼະ ກະບັງທີ່ເຮົາຈະມາລາມ. ຣີງລັດຕາຍຈິງ. ບາ ທີ່ລູກບິນລະ ໃຫຍ່ດຸ ອັນນີ້ຕາໃຫຍ່ແບບຈັກຫຼາຍ. ກໍບໍ່ແປກຈັກມືກັນລະ ກາຍເປັນດາວກັນທີດຸ. ຕອນນີ້ກະລຽບຮ້ອຍ ເຮົາຕັດກະບັງຂອງເຮົານີ້ ເຮົາຈະລອງເອົາສາມລຳນີ້ ຖ້າວ່າສາມລຳອັນນີ້ມັນເຕັມ ເຮົາຊິປ່ຽນໃໝ່ອີກເນາະ. ນີ້ ຊີ້ນຂອງເຮົາກະໃສ່ກະຊາມເນາະ. ມື້ນີ້ເຮົາຊິໃສ່ເກືອເນາະ ໝັກເກືອ ແຕ່ເຮົາຈະໃສ່ເກືອ ແນວອື່ນນີ້ຍັງບໍ່ທັນໄດ້ໃສ່ ເພາະວ່າເຮົາລາມໄວ້ນີ້ ບັດຮອດມື້ທີ່ເຮົາຈະເອົາມາໃຫ້ກິນນີ້ ເຮົາຈະຜ່າອອກເນາະ ແລ້ວກະມາປຸງໃໝ່ເນາະ ມາຂົ້ວໃໝ່ ມາຕົ້ມໃໝ່ນີ້ແຫຼະ. ຕອນນີ້ແຕ່ເຮົາຈະໝັກເກືອໄວ້ ແລ້ວກະລາມໄວ້ເລີຍເນາະ. ໃສ່ເກືອເລີຍບາດນີ້. ເຮົາຈະສົມເລີຍເນາະ. ຕອນນີ້ກະຮຽບຮ້ອຍ ປະສົມປະມານນີ້ແຫຼະ. ເບິ່ງ ເຮົາຈະເລີ່ມຍັດເລີຍໃສ່ກະບັງ. ເວລາເຮົາຍັດນີ້ຕ້ອງຍັດໃຫ້ມັນແໜ້ນພີ່ນ້ອງ ເພື່ອໃຫ້ຊີ້ນຂອງເຮົາມັນຈະຢູ່ໄດ້ແໜ້ນ. ຕ້ອງເຄາະລົງ ຊີ້ນມັນລົງ ເພາະວ່າເວລາເຮົາລາມມັນກະຍຸບໂຕລົງເນາະ ຊີ້ນ. ເຕັກນິກມັນເອົາອັນໃນ ເອົາອ່າງ ພໍດີເລີຍພີ່ນ້ອງເນາະ. ນີ້ ພໍດີສ່ຳນີ້ ສ່ຳນີ້ແຫຼະ ຄິດວ່າມັນເຫຼືອເມື່ອກີ້ເນາະ ຍັດເອົາໄປເອົາມານີ້ພໍດີເລີຍນະ ບັດ. ເອົາໃບຕອງມາອັດໄວ້ອີກ. ຕອນນີ້ກະລຽບຮ້ອຍນີ້ ເອົາໃບຕອງມາປິດປາກນະ ແຕ່ຈັກໜ້ອຍເຮົາຊິລາມເລີຍນະ. ຕອນນີ້ນີ້ຍັງຊິເຮັດກິນເຮັດຢາກ ຈັກໜ້ອຍຈຶ່ງມາລາມ ກາງຄືນຈຶ່ງມາລາມ. ອັນນີ້ເຮົາໄວ້ກ່ອນ. ເກືອ ຕັກເດັກມາປູຄອນ ເດັກທຳໄມ ມັນຍັງເດັກຢູ່ອັນໜຶ່ງດອກປູ. ຕອນນີ້ກະເຮົາເຮັດກິນເຮັດຢາກກະລຽບຮ້ອຍເນາະ ຈົນມືດແລ້ວ. ຕອນນີ້ກະເວລາ 7 ໂມງຫຍັງ ມື້ນີ້ເຮົາຊິລາມເລີຍເນາະ ກະບັງຂອງເຮົາ. ເຮົາຈະລາມຈາກປາກກະບັງນີ້ແຫຼະ ລາມໄປນີ້ນີ້ ໄປລຸ່ມໆເລີຍນີ້. ເຮົາຕ້ອງໝັ່ນປີ້ນພີ່ນ້ອງເນາະ ບໍ່ໃຫ້ກະບັງຂອງເຮົາມັນໄໝ້ນະ. ໂອ້ ມັນຕົກແລ້ວບາດນີ້. ຈະໃຊ້ເວລາດົນແຫຼະພີ່ນ້ອງເນາະ ລາມອັນນີ້ ຮອດ 8 9 ໂມງພຸ້ນແຫຼະ. ມື້ອື່ນມື້ຮືເຮົາກະເອົາມາຄ້າງມາລາມເນາະພີ່ນ້ອງ. ຖ້າວ່າບໍ່ດັ່ງນັ້ນນີ້ມັນຈະບໍ່ສຸກລະອຽດດີເນາະ ມັນມີໂອກາດບູດເນົ່າເນາະພີ່ນ້ອງເນາະ. ວິທີການເຮັດໃຫ້ຊີ້ນຂອງເຮົານີ້ ເຮົາໄດ້ກິນແບບຍັງມີນ້ຳ ເຮົາເຮັດແບບນີ້ນະ ເຮົາຈະລາມໄວ້ ຈະບໍ່ໄດ້ເນົ່າເນາະ. ຖ້າວ່າເຮົາຕາກແຫ້ງແບບນີ້ນີ້ ເນື້ອຊີ້ນຂອງເຮົາມັນຈະລົດລົງເນາະ. ແຕ່ວ່າອັນນີ້ເຮົາກະຍ່າງໄວ້ ຕົວນີ້ເຮົາຍ່າງນີ້ແມ່ນເຮົາຈະເຮັດກິນອາຫານນະ. ຕົວນີ້ນີ້ເຮົາຈະລາມໄວ້ ບາງທີມີແຂກຄົນມາສ່ວງບຸນ ເຮົາກະເອົາມາລ້ຽງເຂົາເຈົ້າ. ທາງນີ້ເຮົາຈະໂຕ່ງໄວ້ນ້ຳທີ່ມັນໄຫຼອອກເນາະ ໄຫຼອອກຈາກກະບັງເນາະ. ເຮົາກະໂຕ່ງໄວ້. ຕອນນີ້ກະຮຽບຮ້ອຍເນາະ. ເຮົາລ່າມກະບັງໝູປ່າ ຊີ້ນໝູປ່າເນາະ ແຕ່ເຮົາຈະປະໄວ້ສ່ຳນີ້ແຫຼະ. ມື້ອື່ນມື້ຮືເຮົາຈຶ່ງມາລ່າມໃໝ່ອີກ. ຕອນນີ້ກະຮຽບຮ້ອຍພີ່ນ້ອງເນາະ ເຮົາລ່າມກະບັງຊີ້ນໝູປ່າຂອງເຮົາເນາະ. ແລ້ວກະສຳລັບຄລິບນີ້ກະຊິຈົບລົງຢູ່ນີ້ເລີຍເນາະ. ແລ້ວກະຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບເນາະ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງຄອບຄົວບ່າວຍືງ ກະຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄອບຄົວຂອງບ່າວຍືງເນາະ. ທ້າຍສຸດນີ້ຂໍລາທ່ານຜູ້ຊົມໄປກ່ອນເນາະ. ສະບາຍດີ ເຈີກັນໃນຄລິບຕໍ່ໄປ.